ສະບາຍດີທຸກຄົນ ສະບາຍດີ ສະບາຍດີ. ອັນນີ້ຊິມາຣີວິວເນາະ ເຮືອນໃຫ້ເບິ່ງ ເຮືອນພໍ່ເຮືອນແມ່ຂອງຂ້ອຍເນາະ. ອັນນີ້ພໍ່ຂ້ອຍນີ້ ກຳລັງຍ່າງຢູ່ ພໍ່ຂ້ອຍນະ ນັ່ງກິນເຂົ້າກັບເປັນຫຼານ ຫຼານສາວ ລູກນ້ອງສາວ. ພໍ່ເພິ່ນກຳລັງຊິໄປວຽກ. ຫຼານສາວກິນຫຍັງ? ຂາເປັດບໍນະ? ນີ້ຂ້ອຍມານັ່ງຫຼິ້ນ ຂ້ອຍມາຢ້ຽມພໍ່ແມ່ ມາແວ່ບ້ານໜ້ອຍໜຶ່ງ. ນັ່ງຢູ່ພຸ້ນກັບນ້ອງສາວ ນ້ອງເຂີຍ ແມ່ເນາະ. ອັນນີ້ໝາ ໝາສຸດທີ່ຮັກຂອງແມ່ ເພິ່ນລ້ຽງໄວ້ ກຳລັງກິນເຂົ້າເນາະ. ບັດນີ້ເຮົາຍ່າງໄປນັ່ງໃກ້ໆເພິ່ນ. ເຮັດຫຍັງນະແມ່? ໂອ້ ເຫັດບົດບໍ? ເຫັດຂາວ ເຫັດຂາວເນາະ ເຫັດບົດ. ເດ້ ພໍ່ເພິ່ນກຳລັງຊິໄປວຽກລະ ເພິ່ນຊິໄປຄົວເຊ. ໂອ້ ໄປຄົວເຊ. ເພິ່ນວ່າໄປຄົວເຊ ເລີຍບໍ່ມີເວລາຢູ່ນຳປານໃດ. ຮະ? ນີ້ ຕັດຊິແກ້ຄາມືລະ ຈີນຈັກໄປໃສ. ໂອ້ ເຫັດຂາວອອກເນາະ ຄິດວ່າເຫັດບົດໄດ໋. ຮະ? ນ້ອງສາວນັ້ນຍ່າງມາ. ອັນນີ້ມາເບິ່ງລອບໆເຮືອນເນາະ ເຮືອນພໍ່ເຮືອນແມ່ຂ້ອຍນີ້. ຄັນບໍ່ເຮັດສູງແບບນີ້ກະນ້ຳຖ້ວມເນາະ ບາງປີ ປີນີ້ກະເກືອບຖ້ວມ ເພາະບໍລິເວນນີ້ຖ້າຖ້ວມພຸ້ນລະ ຮອດບ່ອນອັນກໍ່ອິດບລັອກຂຶ້ນພຸ້ນລະ. ຫຼັງຈາກເຮືອນຫຼັງນັ້ນແລ້ວ ເຮືອນຫຼັງນີ້ເປັນເຮືອນເກົ່າເຮືອນແກ່ຂອງແມ່ເນາະ. ຂ້ອຍກໍຄືຊິແມ່ນເກີດຢູ່ເຮືອນຫຼັງນີ້ລະ ຕາມເບິ່ງ. ອັນເດ ຫຼານສາວນີ້ກໍໄດ້. ຮະ? ແລ້ວຢູ່ເຮືອນ. ຢູ່ເຮືອນສອງຄົນ. ສອງຄົນນະນ້ອງ. ກລິກ ກລິກ. ມາ ບັດນີ້ຍ່າງໄປເບິ່ງແຄມເຊບາດນີ້. ເອົາຕຶກສະດຸ້ງໄດ໋ນີ້ ປາສ້ອຍຂຶ້ນ. ກໍຄົນຕຶກສະດຸ້ງ. ອັນເດ ໂອ້ ສຽງໄຟແຫ້ງລົງຫຼາຍລະ. ຕອນນ້ຳຂຶ້ນນີ້ພີ້ລະ ຢູ່ແຕ່ເທິງພຸ້ນລະ ບ່ອນຮົ້ວ. ແລ້ວລະກັນນະ. ໄດ້ຫຼາຍບໍ່ຊິໂຕ? ຕຶກສະດຸ້ງປາສ້ອຍ ໄດ້ຢູ່ດອກເນາະ. ເອົາ ໂອເຄ ຝາກຕິດຕາມຄລິບຕໍ່ໄປແດ່ເດີ. ອັນນີ້ມາຣີວິວໃຫ້ອັນທຸກຄົນເບິ່ງເລັກໆນ້ອຍໆເນາະ ຖືວ່າຝາກຕິດຕາມ. ເອີ ຕຶກຫຼາຍໆຂຶ້ນມາມົກເດີ ພວກເຮົານີ້ເດີ. ບາຍບາຍ. ຖ້າພໍມົກແລ້ວຂຶ້ນມາມົກໂລດ.